ສອງດອກ. ປ້າ ເລັວໆໆ ພາມາເບິ່ງກ່ອນ. ໂອ້ ມັນຢູ່ຫວ່າງດຽວກັນ ສອງມື ມັນເສຍ ນີ້ດອກດຽວ. ອໍ ສອງດອກ ສອງດອກ. ພີ້ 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 ຄ່ອຍໆ ຄ່ອຍໆ. ປ້າ ພີ່ນ້ອງ ໝານອີກແລ້ວພີ່ນ້ອງ ມື້ນີ້ໝານເຫັດພີ່ນ້ອງ. ໂອ້ ເຫັດລະໂງກພີ່ນ້ອງ ສະບາຍດີເດີ. ເທື່ອທີສອງເນາະ ນີ້ ມາສອງຄົນພີ່ນ້ອງ ມື້ນີ້ຢ້ານຄົນມາເອົານຳພີ່ນ້ອງ ເວົ້າດັງບໍ່ໄດ້ ມາເອົາເລີຍພີ່ນ້ອງ. ຝົນຕົກພີ່ນ້ອງເອີຍ ກ້ອງກໍຢາກບາດມືດບາດແຈ້ງເດ້ພີ່ນ້ອງເດີ. ມັນມືດຢູ່ໃນປ່າ. ອ້າ ພີ່ນ້ອງ ງາມອີ່ຫຼີ ດີໃຈແຮງພີ່ນ້ອງ ເຫັນຫຼາຍບ່ອນເລີຍ. ເຮົາເຫັນຫຼາຍບ່ອນ ຈະເອົາຫວ່າງໃດກ່ອນ? ທາງໃນກໍໄດ້ ທາງນັ້ນກໍໄດ້ ພໍດີໄຂ່ມັນ. ໄດ້ຍິນຄືສຽງຄົນນີ້ນະ. ຝົນຕົກພີ່ນ້ອງເອີຍ ໄມ້ກັນສັ່ນກໍໃຊ້ບໍ່ໄດ້ ມັນປຽກ. ແມ່ນ ແມ່ນ ຫ້າດອກເຫັນອັນນີ້ນະ ແລ້ວກໍຍ່າງໄປພາກນັ້ນ. ໄຫນ ພີ່ນ້ອງເອີຍ ໂອ້ຍ ງາມເດ້ພີ່ນ້ອງ ສອງໃບ ຢູ່ຫວ່າງດຽວພີ່ນ້ອງ ຢູ່ຫວ່າງດຽວ. ໂອ້ໂຫ ຄັກໆໆ ເຫັນບໍ່ພີ່ນ້ອງ? ມາເອົາໄຂ່ມັນກ່ອນ ມາເອົາໄຂ່ມັນກ່ອນ. ອໍ ມັນກຳລັງຊິຄືຊິເປັນເນາະ. ນີ້ ມັນຊິເປັນອັນນັ້ນເດ້ພີ່ນ້ອງ ກຳລັງເປັນດອກຂຶ້ນ ເລີ່ມຊິເປັນດອກ. ໂອ້ ທາງໃນກໍໄດ້. ໂອ້ ໃຫຍ່ນີ້ ໂອ້ ໃຫຍ່ອີ່ຫຼີພີ່ນ້ອງ. ດຶງອອກມາ ດຶງອອກມາ ຄ່ອຍໆເອົາກ່ອນ. ເຂົ້າໃກ້ບໍ່ໄດ້ ມັນຝົນ ແມ່ນ ຝົນ ນ້ຳໃນໃບໄມ້ ນີ້ພີ່ນ້ອງ. ໂອ້ຍເນາະ ພໍດີງາມເລີຍຊ່ຳນີ້ ດອກໃຫຍ່ເດ້ ຄັກອີ່ຫຼີ. ໂອ້ຍ ຄືວ່າໃຫຍ່ແທ້ນີ້. ເອົາລົງມາ ເອົາຄ່ອຍໆກ່ອນ ຈັ່ງຊີ້ຮະ ຈັບມືດຽວຄັບ. ພີ່ນ້ອງ ຄືວ່າດອກໃຫຍ່ກະດອກແທ້. ເອົາໄວ້ກ່ອນ ເອົາໄວ້ກ່ອນ ເອົາໄວ້ກ່ອນ. ຈັກດອກແລ້ວ ສາມບໍ່ ສີ່ ສາມດອກ ສາມດອກແລ້ວ ໄລ່ຕົວດອກນີ້. ເອົາໄວ້ກ່ອນແບບນີ້ນະ ກະຕ່າເຮົາ ເພາະວ່າມັນອັນນັ້ນເດ້ ເອົາແນວຮອງອັນນັ້ນເດ້. ເຂົ້າໄປເອົາຕົວນະ ຢູ່ຫວ່າງດຽວ ມັນຢູ່ໃນປ່າພີ່ນ້ອງ ມັນກໍເລີຍມີນ້ຳແດ່ ກໍເລີຍເຂົ້າໃກ້ບໍ່ໄດ້. ເບິ່ງເພິ່ນເອົາອອກມາ ສຽງຝົນຕົກໃສ່ໃບໄມ້ ແປກໆຢູ່. ວ້າ ເສຍໄຂ່ມັນນະ ເອີ ໄຂ່ນ້ອຍໆເນາະ. ຄັກໆ ພີ່ນ້ອງ ສອງບ່ອນຢູ່ຫວ່າງດຽວກັນເລີຍ ດີໃຈແຮງ. ໄປ ໄປເອົາທາງພຸ້ນບາດນີ້ ໄປ ໄປທາງນັ້ນກໍໄດ້ ໄປ ຍ່າງລອດໄປເລີຍ ຍ່າງລອດມາເດີ. ເອົາຫວ່າງຄືກັນກໍໄດ້ ບໍ່ເຫັນ ໄຂ່ມັນຫວາ ລອດໄປນຳກ່ອນ. ຊຸ່ມຊື່ນແຮງອີ່ຫຼີພີ່ນ້ອງ ແຕ່ໃບໄມ້. ເອົາ ໂອ້ ໂຕ ໄຂ່ມັນ ໄຂ່ມັນ ຫວ່າງດຽວ ຫວ່າງດຽວ ຫວ່າງດຽວ. ອັນນີ້ເຮົາບໍ່ໄດ້ຍ່າງ ເອົາມີດຈິ້ມເດີພີ່ນ້ອງ ເອົາມືເລີຍ. ມັນອັນນັ້ນ ມັນບໍ່ມີຮາກ ນີ້ມັນປົງຢູ່ເທິງພີ້ ປົກໄວ້ຄືນ ຄືໄຂ່ເປັດໄຂ່ໄກ່ນີ້ແຫຼະ. ຫວ່າງດຽວເດີພີ່ນ້ອງນີ້ເນາະ ບ່ອນດຽວ ແຕ່ວ່າເພິ່ນເອີ້ນວ່າໝູ່ໜຶ່ງຫັ້ນແຫຼະເນາະ. ແມ່ນ ໝູ່ໜຶ່ງແລ້ວນີ້ ໝູ່ໜຶ່ງແລ້ວນີ້ນະ. ມື້ນີ້ເຮົາກໍມາພໍ້ ດອກມັນຢູ່ທີ່ ໃສ ເອົາ ນີ້ນຳເພິ່ນນີ້ ງາມແທ້ ງາມລະ. ໃນໃບຕອງບໍ່ແມ່ນມີອີກບໍ່? ມັນກໍມີ ບໍ່ໄດ້ເປີດ ປາ ໄຂ່ນ້ອຍໆກໍມີ. ແມ່ນເດ້ ມັນກຳລັງຂຶ້ນ ມື້ໜ້າມັນຈະຂຶ້ນອີກ. ອໍ ອັນນີ້ມັນຊິຂຶ້ນເປັນດອກແລ້ວ. ນີ້ ແລ້ວກໍຟັງໄວ້ກ່ອນ. ນີ້ພີ່ນ້ອງ ງາມໆເລີຍ. ຄັກໆໆ ພີ່ນ້ອງເອີຍ ມື້ນີ້ຕື່ນເຕັ້ນດີໃຈແຮງ ບ້ານເຮົາຫາກະພໍ້. ຄັກອີ່ຫຼີ. ເຄຍເບິ່ງດູຫາ. ເອົາສຽມເຄຍຢ່າງ ມັນມີໄຂ່ມັນດີເນາະ. ແມ່ນ ບ່ອງຈະເຫັນອີກຢູ່ບໍ່ນີ້? ເຫັນທາງໜ້າເຈົ້ານີ້ ມັນຍ່າງເຂົ້າມານີ້ ນີ້ ໂຕນີ້ນີ້ ນັ້ນ ນັ້ນ. ນີ້ ນີ້ ໄຂ່ມັນບໍ່? ແມ່ນ ເຫັນບໍ່ ຂາວໆຫັ້ນ? ແມ່ນ ແມ່ນໂລດແຫຼະນີ້. ໂອ້ ສອງບ່ອນ ສອງ ສອງ ເຫັນຂາວແວ່ໆໜ້ອຍດຽວ. ໂອ້ ພໍດີໄຂ່ມັນພີ່ນ້ອງມື້ນີ້ນະ. ໝານໄຂ່ ເອົາໄປຜ່ານີ້ມັນກໍເປັນດອກໄດ໋. ຝົນຕົກໃສ່ໂທລະສັບພີ່ນ້ອງເອີຍ. ຝົນຕົກເລີຍພີ່ນ້ອງຕອນນີ້. ແມ່ນ ຝົນຕົກເຮົານີ້ກໍ ບາດນີ້ຊິໃຫ້ເພິ່ນໄປເອົາກ່ອນພີ່ນ້ອງເອີຍ. ເຮັດອັນນີ້ບໍ່ໄດ້ເອົາເລີຍ ເຫັດດິນພີ່ນ້ອງບໍ່ໄດ້ເອົາແລ້ວ ມັນເປື່ອຍໄວ. ມາເບິ່ງ ເບິ່ງເຫັດລະໂງກກ່ອນພີ່ນ້ອງ. ໃສ ມີບໍ່? ລະແວງ ລະແວງ ໄປເອົາໂຕເຫັນກ່ອນ. ໂອ້ຍ ພີ່ນ້ອງເອີຍ ດີໃຈພໍ້ໝູ່ໜຶ່ງ. ຄືໃດ ອັນດຽວນະບໍ່? ຫັ້ນເດຫາ ແມ່ນບໍ່? ທາງໜ້າເຈົ້ານະ ແມ່ນບໍ່ນະ? ໄຂ່ນ້ອຍໆຫັ້ນໄດ໋. ເສຍ ເພິ່ນມາເຫັນໄກ່ດີ. ປ້າ ຄືມາໃຫຍ່ແທ້. ປ້າ ຄິດວ່ານ້ອຍໆໜຶ່ງໄດ໋. ປ້າ ພີ່ນ້ອງເອີຍ ເບິ່ງກ່ອນ ເບິ່ງກ່ອນ ເຮົາເບິ່ງກ່ອນເດີ ອັນນີ້. ປ້າ ຄັກໆໆ ພີ່ນ້ອງ. ປ້າ ຕິໂຕ ຄັກອີ່ຫຼີ. ເອົາເລີຍ ເອົາເລີຍ. ປ້າ ມັນຂຶ້ນເລີຍເນາະ. ມັນຈະຊິຫັກເລີຍ ຄ່ອຍໆເດ້. ມັນຫັກ ຫັກແຫຼະ. ເຈົ້າຈັບມືດຽວ ຈັບສອງມື ມັນມີແນວກິນເດ້. ມັນຢາກເນົ່າແລ້ວ ແຕ່ວ່າມັນຍັງໄດ້ຢູ່. ແບບ ເອີ້ນສັງ ຫອຍກິນ ຫອຍກັດເນາະ. ໃຫຍ່ເຕີບ. ຕັ້ງໄວ້ ຕັ້ງໄວ້. ຄັກອີ່ຫຼີ. ມາເລາະເບິ່ງໄຂ່ແຖວນີ້ອີກນີ້ ຢ້ານມັນຍັງ. ຝົນກໍມາພີ່ນ້ອງ ບໍ່ໄດ້ຍອມຢຸດເດ້ເຮົາກໍໄດ້. ໂອ້ຍ ຝົນກໍຍັງເລາະມີໄຂ່ ມາເລາະເບິ່ງແຖວນີ້ກ່ອນ ເລາະຕາມປ່ານີ້ແຫຼະພີ່ນ້ອງ. ຄືໄຂ່ເປັດໄຂ່ໄກ່ເຄື່ອງ ແມ່ນ ໄຂ່ເຫັດ ເຫັນເດ້ນີ້ ເຂົາເຈົ້າເຄຍແຖວນີ້ ຄົນຫາ ມັນຕ້ອງມີແຖວນີ້ ຖ້າມັນມີນະ. ເຮົາຫາບໍ່ເປັນ ເຮົາບໍ່ຮູ້ວ່າມັນຢູ່ພີ່ນ້ອງເອີຍ ຫາໄປມົ້ວນັ້ນ ແຕ່ວ່າຮູ້ຈັກວ່າເຫັດລະໂງກນະ. ເດ້ນີ້ ໂຕນີ້ ນີ້ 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 ໂອ້ຍ ເຫັນແລ້ວ ເຫັນແລ້ວ ງາມອີ່ຫຼີພີ່ນ້ອງ ນີ້ ນີ້ ພໍດີງາມເລີຍຊ່ຳນີ້. ໂອ້ຍ ພີ່ ເອົາ ເອົາດູ ໄດ້ບໍ່? ນີ້ ມັນຢາກມືດໆແດ່ ມັນບໍ່ໄດ້ຢູ່ເລິກ ອັນ ນີ້ ແມ່ນເດ້ ເອົາງ່າຍໆເລີຍເດ້. ນີ້ ໄປລ້າງເຮືອນ ໂອ້ຍ ຄັກໆ ດອກຈຸ້ມໆເລີຍ. ເລາະເບິ່ງແຖວນີ້ ປ້າ ສຽງຝົນນີ້ພີ່ນ້ອງເອີຍ ຄືຊິແຮງຄັກແຮງອີ່ຫຼີ. ອັນນີ້ທາງໜ້າພຸ້ນ ປ້າວ ອູ້ ປ້າ ຄັກອີ່ຫຼີ ຄັກອີ່ຫຼີພີ່ນ້ອງ ສອງດອກ ສອງດອກ. ປ້າ ເລັວໆໆ ໄປເອົາເລັວ ໄປເອົາເລັວໆ. ປ້າ ພາມາເບິ່ງກ່ອນ. ໂອ້ ມັນຢູ່ຫວ່າງດຽວກັນເລີຍ ເປັນໝູ່ດຽວ. ປ້າ ທາງໜ້າກໍມີ ທາງໜ້າກໍມີ ທາງໜ້າພຸ້ນ. ເອົາໂຕນີ້ກ່ອນ ຈະເອົາສອງມືເດີ. ໂອ້ ມັນຊິຫັກ ເອົາມືດຽວບໍ່? ສອງມື ມັນຊິຫັກ. ໂອ້ຍ ເສຍດາຍງາມໆ ຄັກແທ້ອັນນີ້. ໂອ້ຍ ມາແລ້ວພີ່ນ້ອງ ມາແລ້ວ ຈົນສັ່ນພີ່ນ້ອງ. ຝົນຕົກໃສ່ເຕັມເລີຍນ້ຳ. ນ້ຳມັນນະ ເກືອບມັນເນົ່າເນາະ. ຝົນຕົກ ພີ່ນ້ອງ ສອງດອກ. ໄປເອົາຢູ່ພຸ້ນອີກ ທາງໜ້າພຸ້ນ ດອກໃຫຍ່ເຕີບໄດ໋. ຄ່ອຍໆເດີ ຄ່ອຍໆເດີ. ໂອ້ຍ ຢ້ານຢຽບເຫັດກະປານນັ້ນ. ອ້າວ ນີ້ສອງດອກນີ້ ປ້າ ຫວ່າງດຽວເລີຍເດນີ້ພີ່ນ້ອງ. ປ້າ ໜຶ່ງ ສອງ ກຸ້ມແລ້ວພີ່ນ້ອງເອີຍ. ຊົມມາແຕ່ເຊົ້າອີ່ຫຼີ ບໍ່ໄດ້ເຊົ້າແລ້ວພີ່ນ້ອງ ມາ 8 ໂມງແລ້ວ. ເອົາເລີຍ ໂຕນີ້ ປ້າ ຄັກໆໆ ບໍ່ຢ້ານຝົນລຸ້ນນີ້ ບໍ່ຢ້ານຝົນ ດີໃຈໄດ້ເຫັນ. ສັ່ນ ອັນນີ້ມັນເນົ່າເອງມັນ ຄົນບໍ່ເຫັນ ຄົນບໍ່ເຫັນ. ອ້າຍ ຄັກແທ້ ຄັກແທ້. ໂຊກໝານຄັກອີ່ຫຼີພີ່ນ້ອງເອີຍ ມື້ນີ້. ເອົາ ໃສ່ກະຕ່າ ໃສ່ກະຕ່າ ທາງໜ້າພີ້ ມາເອົາໂຕພີ້ກ່ອນ. ລະວັງຢຽບໄຂ່ເຫັດເດີ ລະວັງຢຽບໄຂ່ເຫັດເດີ ໄວ້ມັນເກີດ. ເອົ້າ ເຮົາເຫັນອັນນີ້ຢູ່ໃສວະ? ຜູ້ທາງໜ້າພຸ້ນ ເບິ່ງ. ປ້າ ພີ່ນ້ອງເອີຍ ພີ້ມັນຢູ່ໃນຂ້າງໆນີ້ເລີຍ. ປ້າ ນີ້ ນີ້ ໂອ້ຍ ນີ້ໆໆ ພີ່ນ້ອງເອີຍ ນີ້ໆ ດອກດຽວ ສອງດອກ ສອງດອກ ພີ້ໆໆ ຄ່ອຍໆ ຄ່ອຍໆ ປ້າ ຕິໂຕ ເອົາ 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 ຄືມາງາມແທ້ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ ນີ້ ປ້າ ເອົາ ໃສ່ກະຕ່າ. ໂອ້ຍ ຕື່ນເຕັ້ນຫຼາຍພີ່ນ້ອງ ມັນບໍ່ພໍຊິໃຊ້ມີດ ແມ່ນ ເຮັດແນວນີ້ນະ. ເຮົາເອົາມືເລີຍ ເພາະວ່າມັນອ່ອນ ເອົາງ່າຍ. ໄດ້ບໍ່? ກັບຖືມີດນີ້ມັນກໍບໍ່ເປັນການດີ ມັນບໍ່ໂອເຄປານໃດພີ່ນ້ອງ ກໍເລີຍວ່າບໍ່ໄດ້ຄ່ອຍໃຊ້ເດີຊ່ວງນີ້. ຂໍຂອບໃຈທີ່ແນະນຳເນາະ ມີແຕ່ເມືອໃຊ້ຢູ່ເຮືອນພຸ້ນແຫຼະ ໄປຕັດອອກ. ປ້າ ພີ່ນ້ອງເອີຍ ພີ່ນ້ອງເບິ່ງລະບາດ ໝູ່ດຽວພີ່ນ້ອງ ໝູ່ດຽວ. ໂອ້ຍ ຢູ່ແຖວນີ້ແຫຼະ ສັ່ນໆ ດີໃຈ ດີໃຈຫຼາຍ. ມັນຕ້ອງປົກຢູ່ແຖວນີ້ ແມ່ນ ຄືຊິຢູ່ແຖວນີ້ແຫຼະ. ເຮົາເລາະເບິ່ງ ເຂົ້າມານະ ແທ້ເຫັດມັນມີຢູ່ ແຕ່ວ່າມັນປົກຢູ່ໃບໄມ້ ບາງທີເຮົາກໍອາດຈະບໍ່ເຫັນ ໃບໄມ້ຫຼາຍ ມັນມືດກໍບໍ່ເຫັນເນາະ. ແມ່ນ ຖ້າເປັນເຫັດປວກນະບໍ່ໄດ້ກິນມັນ ແມ່ນ ມັນລິບຢູ່ພື້ນ. ເຫັດປວກນີ້ແລ້ວແຫຼະ. ໄປເລາະເບິ່ງທາງຫຼັງເຮົາພຸ້ນ ທາງຫຼັງເຮົາຍັງບໍ່ໄດ້ເບິ່ງ. ແມ່ນ ໂອ້ຍ ຄັກໆໆ. ອໍ ພີ່ນ້ອງ ນີ້ໄຂ່ມັນນະ ໜຶ່ງ ສອງ ພີ່ນ້ອງ. ໂອ້ຍ ຜ່ານໄປຜ່ານມາຢູ່ກີ້ນີ້ນະ ບໍ່ເຫັນ. ໂຕນີ້ມັນຄືເປັນດອກເນາະ. ເອົາອອກມາເລີຍໂຕນັ້ນ. ເອີ ນີ້ໄຂ່ນ້ອຍໆ ໂຕນີ້ ປ່ອຍໄວ້ເນາະ ປ່ອຍໄວ້ ປ່ອຍໄວ້. ໂອ້ຍ ເອົາຖົມໄວ້ພີ່ນ້ອງ ມື້ອື່ນມານີ້ເຫັນແລ້ວແຫຼະ. ໂອ້ ມີສອງໄຂ່ນ້ອຍໆນີ້. ຍັງຫຼາຍຢູ່ແຖວນີ້ນະ. ມືໃໝ່ ມືໃໝ່. ຄິດວ່າສຽງຄົນເດ້ນີ້. ອໍ ອັນນີ້ມັນມີແນວກັດ ໄປເອົາໄດ້ເນາະ. ໄດ້ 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 ມັນມີແນວກັດພີ່ນ້ອງ. ເພາະວ່າມັນເຮັດກິນໄດ້ ແລ້ວມັນຊິມີແບບ ເນາະ ແມງໄມ້ແມ່ນຫຍັງມາກິນ. ເອີ ເດ້ ໂອ້ຍ ປ້າ ມີແຕ່ນ້ອຍໆນະ. ອໍ ໄຂ່ນ້ອຍໆ ຖົມໄວ້ ຖົມໄວ້ ບໍ່ໃຊ່ເບິ່ງ. ແມ່ນ ນ້ອຍໆ ເດ້ ນ້ອຍໆ ມັນຄືໃຫຍ່ໄດ້ເນາະ ເບິ່ງໃນນີ້ ຄືໃຫຍ່ໄດ້ພີ່ນ້ອງ. ເຮົາຄິດວ່າໄຂ່ ເດ້ ໂອ້ຍ ບໍ່ແມ່ນ. ເອົາຖົມໄວ້ໃນໂຕນັ້ນນະ ເນາະ. ຄັກອີ່ຫຼີ. ອ້າວ ໄວ້ໃຫຍ່ໄວໆເດີ ຊິມາຫາໃໝ່. ມື້ອື່ນມາຫານີ້ກໍເຫັນແລ້ວແຫຼະ. ໂອ້ຍ ໝາຍໄວ້ໂລດນີ້ ມາເອົາໂລດມື້ອື່ນ. ແມ່ນເນາະ ສ່ຳໄຂ່ໄກ່ພຸ້ນແຫຼະ ເພື່ອມື້ອື່ນ ມັນຖືກນ້ຳແຮງພອງຂຶ້ນ. ໄດ້ຫຼາຍເຕີບແຫຼະ ໝູ່ດຽວ. ງາມ ໝູ່ດຽວພີ່ນ້ອງ. ດີໃຈແບບຕອນເຫັນຈົນສັ່ນ ເຮົາບໍ່ເຄີຍເຫັນ. ມາມື້ໃໝ່ຍັງເຫັນຢູ່ເລີຍ ເຮົາຫາບໍ່ເບິດດອກ. ໂອ້ຍ ເບິ່ງບໍ່ເບິດດອກບາງອັນກະ ເພາະວ່າມັນບັງຕາມພຸ່ມໄມ້ເນາະ. ແຕ່ມັນຍາວໆ ຈັ່ງມາເອົາມັນໃໝ່. ເອີ ໄປໂລດ ໄປ ຫາເບິ່ງອີກກ່ອນພີ່ນ້ອງເອີຍ ບັດນີ້ ຍັງບໍ່ໄດ້ເລາະທົ່ວ. ຫາກະເຂົ້າມາລະພໍ້ເລີຍ. ແມ່ນ ເຂົ້າມານັ້ນປຽກ ນັ້ນປຽກມາແຕ່ນອກໄດ໋ ຝົນຕົກ ມາຕອນຝົນ. ແມ່ນ ພໍ້ອີກແລ້ວພີ່ນ້ອງ ພໍ້ອີກແລ້ວ ສອງດອກພີ່ນ້ອງ ຢູ່ພຸ້ນອີກດອກໜຶ່ງ ແລ້ວກໍໄຂ່ມັນ ດີໃຈ ດີໃຈ. ງາມໆເລີຍພີ່ນ້ອງນີ້ ງາມໆພີ່ນ້ອງ ເອົາຂຶ້ນເບິ່ງ ດອກໄອ້ຫ້ວຍ. ງາມໆ ໂອ້ຍ ດີໃຈເດີ ໝານເດີພີ່ນ້ອງເດີ ມື້ນີ້ມາສອງຄົນຄັກ ພາກັນເວົ້າມາສຸດວ່າ ມາສອງຄົນ. ເຫັດນະ ເພິ່ນກໍບໍ່ໄດ້ເຄີຍເຂົ້າມານຳເຮົາເດ້ພີ່ນ້ອງ ປ່ານີ້ ເຄີຍແຕ່ມາຫາເຫັດຂົມເນາະ. ເຄີຍເຫັດຂົມ ແຕ່ວ່າມາຫາເຫັດນີ້ບໍ່ເຄີຍ ເພາະວ່າເຮົາກໍບໍ່ໄດ້ຮູ້ເລີຍເດ້ພີ່ນ້ອງວ່າມີ ບໍ່ຮູ້ວ່າມັນມີ. ປີກາຍນີ້ລຸງແມ່ມາອີກ. ຈົນເຖົ້າມາຖ່າຍຄລິບທາງເຕົາຖ່ານ ເຫັນປ້ານາງໄດ້ ຈັ່ງຮູ້ວ່າມັນມີນະ. ບໍ່ຢາກໄດ້ເຫັດບໍ່ຊຸມເຈົ້າ? ເອີ ປ້າບົນນະເວົ້ານະ ເຮົາກໍເລີຍວ່າ ໂອ້ຍ ຄາວຽກຢາກໄດ້ຫັ້ນເລີຍວ່າ ມື້ວ່າງແລ້ວກໍພາມາເລີຍພີ່ນ້ອງ. ໄປ ມາເອົາຕົວນີ້ອີກ ໄປ ຄັກໆ ຕົວນີ້ກໍເອົາບັນຍາກາດຕາມປ່າຕາມດົງ. ບັນຍາກາດຝົນຕົກລິນ. ເອົາດອກນີ້ ນີ້ໆ ມັນຄືແຕກເນາະ ນີ້ ມາເບິ່ງດູນີ້ ນີ້ ອັນເດີຮະ ໃບໄມ້ປົກຢູ່ນະ. ໂອ້ ລຽນໆເລີຍ. ໂຕນີ້ຄືເປັນແນວນີ້ ເອີ ຂຶ້ນເຄິ່ງດຽວ ມັນຕິດ. ໂອ້ຍ ຫົວດັງ ເກັບອາການນີ້ຢູ່ຄືວ່າແຫຼະ. ມັນຂຶ້ນຂ້າງດຽວ ມັນຫັກ ຫັກຄາບໍ່ເລີຍ. ມັນແມ່ນຢູ່ບໍ່ລະເຫັດ? ແມ່ນໆ. ເອີ ເອົາດິນອອກ ຂ້າງໜຶ່ງມັນຂາດ ຝົນຕົກຮຳ. ພີ່ນ້ອງເອີຍ ໄຂ່ນະ ມາເລີດເພີດເພີແທ້ອັນນີ້. ໄຂ່ຫຍັງອັນນີ້ ຄືເປັນແນວນີ້? ໄຂ່ຫຍັງພີ່ນ້ອງ? ໄຂ່ແລ່ນບໍ່? ໄຂ່ແລ່ນຍາວໆເລີຍ. ເອົາດິນອອກ. ສະແດງວ່າຫຼາຍອີ່ຫຼີກະປ່ານີ້. ໄປໆ ພຸ້ນ ຢູ່ທາງພຸ້ນເນາະ ເຫັນເສີຍ ແນມໄປແຕ່ໄກ. ແນວຫຼາຍແລ້ວພີ່ນ້ອງ. ໄຂ່ມັນນຳບໍ່ນັ້ນນະ? ໄຂ່ກໍມີ. ບໍ່ແມ່ນສອງອັນບໍ່ໄຂ່ມັນ? ແມ່ນບໍ່? ແນມໄປຂ້າງຕົ້ນໄມ້ ຄືວ່າໄຂ່ອີກອັນໜຶ່ງ ຂ້າງຕົ້ນໄມ້ຂ້າງນະ. ອໍ ພີ່ນ້ອງນີ້ງາມໆເລີຍ. ສຸດຍອດ ສຸດຍອດ. ໂອ້ຍ ຍ ງາມແທ້ງາມວ່າພີ່ນ້ອງເອີຍ. ນີ້ມັນໃບໄມ້ມັນເຫຼືອມໆ ແຕ່ເກົ່າອັນເຫັນເພິ່ນຂາຍຕະຫຼາດພີ່ນ້ອງ ບໍ່ໄດ້ກ້າຊື້ໃດ ເພາະວ່າລາຄາແພງ ແພງພີ່ນ້ອງເຮົານະ. ອົດເອົາຢາກດອກ ນີ້ມາພໍ້ດ້ວຍຕົວເອງ. ໃຊ່ ໄຂ່ໃຫຍ່ ເລີ່ມບານແລ້ວເນາະ ໝຸ່ນປ່າໄປກ່ອນເດີ. ແຕ່ເຄືອພີ່ນ້ອງເອີຍ ນີ້ ມື້ວານນີ້ຫຼາຍໆ ມັນຢາກບານເລີຍເນາະ. ແມ່ນ ຢາກບານແລ້ວ ຕົວງາມຢູ່ ດຽວນີ້ມັນເລີ່ມເປັນດອກແລ້ວ. ເອົາສຽມມານີ້ເດີ ເດີ ໄປ ຍ່າງເບິ່ງອີກກ່ອນພີ່ນ້ອງ. ໂອ້ຍ ຕໍ່ໜ້າພຸ້ນ ທາງໜ້າພຸ້ນ ຕໍ່ໜ້າພຸ້ນ ຍ່າງໄປເລີຍ ບັກໃຫຍ່ນີ້ ບໍ່ຕົວະ. ບໍ່ຕົວະພີ່ນ້ອງ ບໍ່ຕົວະ. ໂອ້ຍ ຄັກແທ້ເດ້ບາດນີ້. ເອົ້າ ຫຼົກແບບມຸມໄກໆເດ້ນີ້ ຫຼົກໃຫ້ພີ່ນ້ອງເບິ່ງແບບມຸມໄກໆເດ້ນີ້. ສຸດຍອດຈິງໆ ສຸດຍອດຈິງໆ. ເອົາໃສ່ກໍໄດ້ໃສ່ແນວນີ້ເນາະ. ກະຕ່ານີ້ມາໜ້ອຍໂພດບໍ່ພີ່ນ້ອງ. ມີແຕ່ເອົາດິນອອກ. ດອກງາມ ເພິ່ນຈະມີແລ້ວກໍດີເນາະ. ນີ້ ພໍດີງາມໃນມື້ນີ້ນະ ບໍ່ມີຕົວບານ. ບໍ່ໄດ້ບານແຮງ. ໄປຈູມກັນນີ້ກໍໄດ້. ງາມ ຄົນຈຶ່ງກິນເຂົ້າໄປໜ້ອຍ. ອໍ ຂອງອັນນີ້ ໂອ້ ມັນຊິຫັກແລ້ວເນາະ. ກົງມາເຈັບ. ນີ້ໃຊ່ເບິ່ງ ເລາະເບິ່ງເຮືອນນີ້ຍັງບໍ່ໄດ້ທົ່ວເລີຍ. ນີ້ຫາເລາະເບິ່ງໃກ້ໆກ່ອນພີ່ນ້ອງນີ້. ບໍ່ແມ່ນສຽງເນາະ. ບໍ່ ໄປເລາະເບິ່ງອີກກ່ອນພີ່ນ້ອງ ມັນເຫັນຊິຖ່າຍເບິ່ງອີກ ເພາະວ່ານ້ຳເຂົ້າໂທລະສັບ. ແນມມາແຕ່ໄກແລ້ວພີ່ນ້ອງ ແນມມາແຕ່ໄກແລ້ວເຫັນເລີຍ ດອກດຽວນີ້ຄືວ່າໃຫຍ່ແທ້ ບໍ່ມີໝູ່ຄູ່ບໍ່ນີ້ ບໍ່ມີ. ໂອ້ຍ ເປັນຫຍັງໃຫຍ່ ມັນບານແລ້ວເນາະ. ໃຄແຕ່ວ່າຍັງບໍ່ທັນອັນ ມີແມງມຸມໃນນີ້ນະ. ໄປແລ້ວ ໄປແລ້ວ. ໄປເລີຍ. ໂອ້ຍ ນ້ຳເຕັມເລີຍ. ເອົາ ນ້ຳຝົນອອກເດ້ ນີ້ມີແນວກັດເລີຍ ປອດສານພິດເດີພີ່ນ້ອງ ແຕ່ວ່າກິນດິບບໍ່ໄດ້. ໂອ້ຍ ງາມອີ່ຫຼີ. ແນມມາຕັ້ງແຕ່ໄກເລີຍ ແນມມາແຕ່ພຸ້ນ ດອກດຽວນີ້. ໂອ້ ຄັກໆ ແນ່ ກະຕ່າເຮົາມັນໃຫຍ່ເດ້ພີ່ນ້ອງ ເຄິ່ງກະຕ່າ ຖືວ່າໃຫຍ່ເຕີບເນາະ. ພໍດີຊັ້ນ ກວ້າງມັນສັ້ນ ຖືໃຫຍ່ກວ່ານີ້ກໍດຶງບໍ່ໄປນະ ຄາເຄືອ. ໜຶ່ງ ສອງ ສາມ ສີ່ ພີ່ນ້ອງ ອັນນີ້ຊິເປັນໄຂ່ມັນ. ໂອ້ຍ ເອົ້າ ມັນຈະຊິເປັນດອກອະໄລນີ້ ມົດກັດ ຫຼືປວກກັດ. ເລີ່ມຊິເປັນ ອັນນີ້ຫະ ມັນຫໍ່ຊື່ໆ. ແມ່ນເນາະ ບໍ່ ແນວກິນແນວຫໍ່ມັນລະ. ແມ່ນ ມີແນວກິນແນວຫໍ່ມັນ. ໂອ້ຍ ເປັນງາມແທ້ ໄຂ່ ເຫັດລະໂງກ ໂອ້ ຕົວນີ້ຍັງເປັນໄຂ່ຢູ່ເນາະ. ມຸນເລີຍ ແນ່ ປານໄຂ່ອັນນົກກະທາ ໄຂ່ໄກ່ ໄຂ່ໄກ່ເດ້. ງາມແບບນີ້ເລີຍ ໄປເອົາໂຕດອກໜຶ່ງບາດນີ້ ໂຕນັ້ນຂຶ້ນລະ. ແມ່ນ ໂຕນີ້ມັນຂຶ້ນຄູ່ຈ້ະ. ງາມແລ້ວ ງາມແລ້ວ ຫັກຂຶ້ນມາເລີຍໂຕນີ້. ແນມມາເຫັນແຕ່ໄກເລີຍ ມັນສູງ. ແນມມາແລ້ວກໍເຫັນເລີຍລະພີ່ນ້ອງ ໄຂ່ມັນນີ້ຍາກກວ່າຊິເຫັນ. ນີ້ ຍ່າງໄປເກືອບຢຽບພຸ້ນລະ. ຂ້າງດຽວເນາະ ຂ້າງດຽວເລີຍ. ຄັກເນາະ ຫາກໍເຂົ້າມາ ຄັນຍັງໄປຮອດ 50 ແມັດຊ້ຳ. ເພາະວ່າເຮົາບໍ່ຮູ້ຫວ່າງຫາ ແລ້ວກໍຕັ້ງໃຈມາຫາຫວ່າງນີ້ ເພາະວ່າວານນີ້ນະເຫັນສອງສາມດອກເນາະ. ນີ້ ເລີຍຕັ້ງໃຈມານີ້. ມາມື້ນີ້ພັດພໍ້ຊະ ມັນຂາກໍຂຶ້ນ. ນອນເລີຍມັນກໍໄດ້ ຫາຫວ່າງໄວ້ກໍໄດ້ ມັນຊິໜາວ ມັນຊິເລະ. ຫາເລາະເບິ່ງໄຂ່ມັນແຖວນີ້. ໂອ້ຍ ສອງດອກລຽງກັນເລີຍ. ມັນມີອີກ ກຳລັງຂຶ້ນ ມີໄຂ່ມັນນີ້. ໂອ້ ໄຂ່ພວມຂຶ້ນກໍມີ. ແມ່ນ ກຳລັງຂຶ້ນເດ້ ມັນເລີ່ມຊິເປັນດອກແລ້ວ. ໂອ້ຍ ນີ້ ເລີ່ມ ເລີ່ມ ເລີ່ມ. ເອົາກ່ອນ ເອົາກ່ອນ. ໂອ້ຍ ມັນກຳລັງຫໍ່ງາມໆເລີຍ ກຳລັງຫໍ່ງາມໆ. ອັນນີ້ແຫຼະເພິ່ນຮ້ອງວ່າຈູມເນາະ. ນີ້ ຈູມຄັກຂະໜາດເລີຍ ນ້ຳໄຫຼ. ຄັກອີ່ຫຼີນ້ອງ ຄັກອີ່ຫຼີ. ນີ້ ໂຕນີ້ແຮງຄັກ. ອ່ະ ດິນອອກກ່ອນໜ້ອຍໜຶ່ງ. ນີ້ພີ່ນ້ອງ ເບິ່ງເອົາແນ່ນີ້. ດອກດຽວກັນ ຄືຊິແພງແຮງເລີຍພີ່ນ້ອງ ເຫັດນີ້ກໍໄດ້ ບໍ່ໄດ້ຍອມປົງເລີຍເດ້. ຊິໝຸ່ນ ຈັບໄວ້ ເພາະວ່າມັນໝຸ່ນໄວ. ອໍ ແຮງບໍ່ໄດ້ພີ່ນ້ອງ ຢ້ານມັນຫັກ ເສຍດາຍ. ໂອ້ຍ ມັນຊິບໍ່ງາມ. ໂຊກດີອີ່ຫຼີມື້ນີ້. ໂອ້ຍ ອຸ້ຍ ປາດຽວ ປາດຽວ. ໃຊ່ ແຕ່ວ່າເຮົາເອົາຖົງຢາງມາເຜື່ອເນາະ. ມາໜ້ອຍໜຶ່ງ. ຖົງໜຶ່ງ ຖົງນ້ອຍໆ. ແມ່ນ ກໍໄດ້ຫຼາຍດອກຢູ່. ບໍ່ເປັນຫຍັງດອກ ຍັງບໍ່ໄດ້ເຕັມ. ເວົ້າໄວ້ ເຮັດທັນໄດ້ເຕັມກະຕ່າເລີຍ ເວົ້າໄວ້ກ່ອນ. ຫາກໍໄດ້ເຄິ່ງກະຕ່ານີ້. ເຮົາວ່າຮອດເລີຍ 2 ໂລ. 2 ໂລໄດ້ບໍ່? ເພາະວ່າມັນກໍມີໂຕບານນຳແດ່. ບານກໍຖືວ່າປົກກະຕິສ່ຳນີ້ ພໍດີງາມ. ມາທາງພີ້ເຫັນສີ່ດອກພີ່ນ້ອງ ສີ່ດອກ ທາງພຸ້ນສອງ ພໍດີງາມສ່ຳນີ້ເນາະ. ມາຈູງພີ່ນ້ອງ ເອີ ມັນຍັງບໍ່ທັນໃຫຍ່ເນາະ. ມັນດອກນ້ອຍ. ເປັນຫຍັງບໍ່ ບ່ອນນີ້ ດອກສ່ຳນີ້ ເອົາທາງພີ້ບັດ. ບ່ອນດອກໃຫຍ່ດອກນ້ອຍປົນກັນ. ແນມແຕ່ໃກ້ເລີຍເດ້. ທາງໃດ ທາງນີ້ຫວາ? ນີ້ ມັນອອກແບບນີ້ແຫຼະ. ໂອ້ ໄຂ່ມັນນີ້. ແມ່ນໆໆ ໂອ້ຍ ໂອ້ຍ. ເບິ່ງໄຂ່ມັນກໍເດ້. ໂອ້ຍ ຢູ່ໃນກາບໄມ້ ເອີ ບໍ່ເປັນຫຍັງດອກ. ນີ້ ໂອ້ ແມ່ນຢູ່ບໍ່ພີ່ນ້ອງ? ແມ່ນຢູ່ບໍ່ນີ້? ແມ່ນບໍ່? ອັນໄຂ່ກະໂປ້ ໄຂ່ກະໂປ້ແບບນີ້ບໍ່? ເອີ ມັນປົກຢູ່ເນາະ. ແມ່ນ ມັນປົກຢູ່ໃນນີ້ເດ້. ເດ້ ແຕ່ວ່າເຮົາກໍເຫັນແລ້ວພີ່ນ້ອງ ຖ້າວ່າບໍ່ເຫັນແຫຼະ ແຕ່ວ່າກາຍເລີຍ. ມັນເປັນຈຸ່ມຢູ່ ເກີດເປັນບ່ອນ. ຫວ່າງດຽວ ຫວ່າງດຽວ. ນີ້ ເນຍ ເອີ ກໍອັດໄວ້ຄືເກົ່າ. ຕົກ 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 ໂຕນັ້ນນະ. ດຶງເອົາເລີຍເນາະ. ດຶງເລີຍ ດຶງເລີຍ. ໂອ້ຍ ຕົກອີກແລ້ວ ມັນຫຼຸດມື. ໂອ້ຍ ງາມໆ ພໍດີ ພໍດີ. ນີ້ ຫວ່າງດຽວພີ່ນ້ອງ. ເບິ່ງໄຂ່ມັນກ່ອນເດີ ຢ້ານມັນມີໄຂ່. ເขี่ຍເບິ່ງແດ່ ກາມວິກ. ເຮົາກາຍໄປແລ້ວບໍ່ແລ້ວ. ກະຕ່າໄວ້ຢູ່ໃສບັດນີ້? ໂອ້ ຍັງແນມຢູ່. ບໍ່ຍອມເອົາເຮັດໄວ້ແລ້ວ ເບິ່ງ ຝົນເລີ່ມເຊົາແລ້ວເນາະ. ມັນຫ້ວຍແລ້ວ. ເປັນຝົນຢາກຫ້ວຍພີ່ນ້ອງເອີຍ ເນາະ ຕັ້ງແຕ່ຝົນຕົກ ຄືຊິວ່າແນວໃດ ຕົກໄດ້ຢູ່ໃນເຊົ້າຝົນ. ຄັນບໍ່ເຫັນໂຕມັນສູງກໍບໍ່ເຫັນໄຂ່ມັນນະ. ມັນໜາໂພດ. ຝົນຕົກລິນພີ່ນ້ອງ ອອກມາຮອດນອກຫົນທາງແລ້ວພີ່ນ້ອງ. ຕິໂຕ ໄດ້ເຫັດເກືອບສວດກະຕ່າພີ່ນ້ອງ ເກືອບເຕັມເນາະ. ໄດ້ຢູ່ປະມານແບບ 2 ໂລໄດ້ຢູ່ 2 ໂລຮອດຢູ່ແລ້ວນີ້. ໄດ້ຢູ່ 2 ໂລ. ງາມຄັກອີ່ຫຼີພີ່ນ້ອງເອີຍ. ເຫັດອັນນີ້ຊິເປັນໄຂ່ແມ່ນບໍ່? ເພິ່ນຮ້ອງວ່າໄຂ່ອັນເຫັດລະໂງກພີ່ນ້ອງ ຊິເປັນແບບນີ້ແຫຼະ ຍາວໆ ຄືໄຂ່ເປັດໄຂ່ໄກ່ເລີຍເນາະ. ອັນນີ້ນັ້ນດອກໃຫຍ່ໆ ພີ່ນ້ອງນີ້ ເຮົາກະລຽນໄວ້ ທາງລຸ່ມນະຊິມີໂຕຈຸ້ມໆນຳເນາະ ແຕ່ວ່າຊິບໍ່ໄດ້ເອົາອອກໃຫ້ເບິ່ງພີ່ນ້ອງ ເພາະວ່າມັນຊິເລະ. ໄຂ່ມັນນີ້ຖືວ່າໄດ້ຫຼາຍເຕີບໃດ໋. ໃນໂຕນີ້ກຳລັງຊິລຸອອກມານຳ ກຳລັງມັນຊິເປັນຈຸ້ມໆ ງາມໆ. ໂຕນີ້ໃຫຍ່ກວ່າໝູ່ເບິດ. ດອກໃຫຍ່ຂະໜາດເລີຍ. ກໍມີໂຕຈຸ້ມແບບນີ້. ໂຕນີ້ງາມ. ວານນີ້ໄດ້ພໍແກງ ມື້ນີ້ມາແກ້ມືໃໝ່ພີ່ນ້ອງ ໄດ້ 2 ໂລ ຜູ້ບໍ່ຈັກມື້ນີ້ ເຮົາບໍ່ໄດ້ຕິດ ບໍ່ມີແນວຕິດເນາະ ຢູ່ປ່າ. ໄປ ຊິພາກັນກັບບັດນີ້ ໄປໆ ເມືອ ເມືອ. ພາກັນຍ່າງເມືອກ່ອນພີ່ນ້ອງ ມື້ນີ້ຫົນທາງ ໄກໄດ໋ພີ່ນ້ອງ ຈັກຊິວ່າຈັກກິໂລ. ໄປ ເມືອກ່ອນບັດນີ້ພີ່ນ້ອງ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍຕົວຈົບຄລິບໄວ້ທີ່ເທົ່ານີ້ພີ່ນ້ອງເດີ. ໂດຍ. ຂອບຄຸນຂອບໃຈຫຼາຍທີ່ເຂົ້າມາຮັບຊົມພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ ສະບາຍດີ.